ຈັ່ງໃດຫວາ? ເປັນຈັ່ງໃດເນຍ? ຕື່ນເຕັ້ນ ອີເສັງນະ? ຕື່ນເຕັ້ນຫຼາຍ. ຕື່ນເຕັ້ນຫຼາຍຫວາ? ຄືຍັງບໍ່ຮຽນ ຕື່ນເຕັ້ນ. ອັນທີ່ຮຽນມາໄປໃສໝົດແລ້ວນະ? ຢູ່ສະໝອງ. ຢູ່ສະໝອງຫວາ? ຢູ່ລະຢູ່ເດ້ ໃຫ້ມັນຢູ່ສະໝອງ ໃຫ້ມັນຈື່ ໃຫ້ມັນເສັງ ໃຫ້ມັນໄດ້ເດ້. ໄດ້ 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 ຕ້ອງໄດ້. ນີ້ເດ້ ປຸກໜຶ່ງ. ເປັນໃດບໍ່ກິນນະ ເສັງນະ ເປັນໃດ? ຢ້ານ. ຜ່ານ ຜ່ານ. ຜ່ານຢູ່ຫວາ? ຜ່ານ. ໝັ້ນໃຈຈັກເປີເຊັນ? ໝັ້ນໃຈ 100. 100 ອັນນີ້ກໍ 100 ກັນນະ ນີ້ນະ. 100 100 ແຕ່ວ່າອັນຖົງມືເອົາສີດຢາເອົາອອກນອກເນາະ. ໂອ້ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ບຸນໜັກຊິພາພໍ່ແມ່ພີ່ນ້ອງມາເສັງເນາະ ມາເສັງພາສາຍີ່ປຸ່ນເນາະ. ກະຊິມີນ້ອງໆເຂົາເຈົ້າມາເສັງເນາະ ແລ້ວບຸນໜັກກະຊິມີເມຍບຸນໜັກແດ່ ແລ້ວກະເມຍໝູ່ແດ່ມາເສັງເນາະ ກໍໄດ້ມານຳເພິ່ນເນາະ. ເສັງກະເພິ່ນຈະເສັງປະມານ 1 ໂມງເນາະ 1 ໂມງເພິ່ນຈະເຂົ້າຫ້ອງເສັງເນາະ. ແລ້ວກະເສັງບໍ່ແມ່ນເສັງ N ເດີພີ່ນ້ອງ ອັນນີ້ບາງຄົນເຂົາເຈົ້າຈະເປັນເສັງ N ເນາະ ເສັງ N1 N2 N3 N4 N5 ເນາະ. ແຕ່ວ່າອັນທີມງານບຸນໜັກນີ້ຈະມາເສັງ ບໍ່ແມ່ນເສັງແບບນີ້ເນາະ ຈະມາເສັງອັນການກະເສດນະພີ່ນ້ອງ ມາເສັງກ່ຽວກັບການກະເສດເນາະ ການປູກຝັງລ້ຽງສັດ ປູກພືດ ປູກເອີຍຕ່າງໆເນາະ. ແຕ່ວ່າອາດຈະເສັງອັນຕ່າງຄົນອື່ນເນາະ ແຕ່ເສັງມັນກະ ແຕ່ກະມີເປີເຊັນ ກະໄດ້ແດ່ບໍ່ໄດ້ແດ່ປົນກັນໄປນະພີ່ນ້ອງ. ບໍ່ວ່າເສັງເພິ່ນກະຈະບໍ່ໃຫ້ຂຽນເນາະ ແຕ່ວ່າເປັນຄຳຕອບຄຳເອີຍເພິ່ນຈະຂຽນໝົດແລ້ວ ແຕ່ວ່າໃຫ້ເຮົາເຕັກເອົາ ໃຫ້ເຮົາໝາຍເອົາເນາະ ເຮົາອ່ານເບິ່ງເນາະ ເຮົາໝາຍເອົາ. ແຕ່ວ່າຄັນບໍ່ໄດ້ແທ້ແລ້ວກະຫຼິ້ນລູກເດົາເອົາພີ່ນ້ອງ. ອັນນີ້ກະເອົາແຕ່ວ່ານີ້ນະ ເອົາໃຈຊ່ວຍເຂົາເຈົ້ານີ້ ເສັງມັນໄດ້ວ່າເນາະ. ຄັນເສັງບໍ່ໄດ້ກະເພິ່ນກະມີໃຫ້ເສັງອີກຕື່ມລອບສອງເນາະ. ຄັນວ່າເສັງລອບສອງບໍ່ໄດ້ກະຢາກຝືດເດ້ພີ່ນ້ອງ ກະຢາກ ຄັນຢູ່ຍີ່ປຸ່ນຕື່ມກະໄດ້ ກະເພິ່ນກະຂຶ້ນກັບຫົວໜ້າເນາະ. ຄັນວ່າຫົວໜ້າເອົາຢູ່ເຮັດວຽກດີ ຫົວໜ້າເອົາຢູ່ກະໄດ້ຢູ່ຕໍ່ເນາະ. ຄັນເສັງສອງເທື່ອບໍ່ໄດ້ກະບາງທີກະອາດຈະໄດ້ກັບເນາະ ກັບລາວ. ແຕ່ວ່າສ່ວນຫຼາຍບຸນໜັກມາຢູ່ນີ້ 3-4 ປີ ກະມີໝູ່ຫຼາຍຄົນຢູ່ເສັງບໍ່ໄດ້ເນາະ ກະເຂົາເຈົ້າກະຍັງໄດ້ຢູ່ຢູ່ ສະເພາະໂຕນີ້ເນາະ ຢູ່ຈົນຈົບສັນຍາ 3 ປີພຸ້ນລະ. ເສັງນີ້ບໍ່ແມ່ນເສັງອີ່ຫຍັງເດ້ພີ່ນ້ອງ ເສັງນີ້ເພາະວ່າເສັງຕໍ່ວີຊາເຮົາເດ້ ເພາະວ່າເຮົາມາເຮັດວຽກເນາະ ວີຊານີ້ຕ້ອງໄດ້ຕໍ່ແຕ່ລະປີເນາະ. ແຕ່ວ່າຄັນບໍ່ເສັງກໍຕໍ່ໄດ້ພີ່ນ້ອງ ແຕ່ຕ້ອງໄດ້ເສັງ. ຄັນເສັງນີ້ກໍວ່າມັນຕໍ່ງ່າຍ ເພາະວ່າເຮົາເອົາມືຍື່ນ ເອົາໃບເກົ່າເຮົາໄປຍື່ນ ແລ້ວເພິ່ນກໍຈະໄປຕໍ່ງ່າຍ ເພິ່ນບໍ່ໄດ້ແລ່ນເອກະສານໃໝ່ນະເນາະ. ຄັນວ່າເຮົາບໍ່ເສັງນີ້ ເພິ່ນຈະໄປແລ່ນເອກະສານໃໝ່ ແລ້ວມັນຫຍຸ້ງຍາກເພິ່ນເນາະ ເພິ່ນໃຫ້ມາເສັງ. ເພາະວ່າວຽກເຮົາເຮັດ ເຮົາເຮັດມາແບບນີ້ເດ້ພີ່ນ້ອງ ບໍລິສັດເຮົາເຮັດມາແບບນີ້ເນາະ ມັນບໍ່ແມ່ນມາເສັງເລື່ອງອັນ N ເນາະ N3 N4 N2 ຄືເຂົາເຈົ້າແທ້ ມັນຍາກຫຼາຍນັ້ນ ບຸນໜັກກໍບໍ່ໄດ້ເນາະ ອັນນັ້ນມີແຕ່ໂຕຄັນຈິຫຼາຍ ແລ້ວກໍມັນຍາກ ຍາກອີ່ຫຼີເດ້ພີ່ນ້ອງ. ສຳລັບຜູ້ໃດກໍຈະງ່າຍເນາະ ຜູ້ບໍ່ໄດ້ມັນກໍຍາກນະພີ່ນ້ອງເອີຍ. ນີ້ກໍໄດ້ ນີ້ເນາະພີ່ນ້ອງເນາະ ບ່ອນເຮົາຈະມາເສັງກໍໄດ້ ນີ້ພີ່ນ້ອງ ຕຶກໂຕນີ້ເນາະ ໂຕນີ້ຈະເປັນຕຶກສະໜາມກິລາເຂົາເຈົ້າເນາະ ສະໜາມກິລາເຂົາເຈົ້າທີ່ອັນເຂົາເຈົ້າແຂ່ງຂັນກິລາໂອລິມປິກກັນເນາະ. ແຕ່ວ່າດຽວນີ້ເພິ່ນມັນວ່າງເນາະ ເຂົາເຈົ້າກໍເລີຍມາເຮັດຫ້ອງເສັງກັນເນາະ. ຕອນບຸນໜັກເສັງກໍມາເສັງຢູ່ນີ້ແຫຼະ ແຕ່ວ່າບຸນໜັກເສັງຜ່ານໝົດແລ້ວເນາະ ປີໜຶ່ງປີສອງ. ສັນຍາ 3 ປີຈະເສັງຢູ່ສອງເທື່ອພີ່ນ້ອງ ເສັງປີແລກກັບເສັງປີທີສາມເນາະ. ແຕ່ວ່າບຸນໜັກກະເສັງແລ້ວເນາະກັບໝູ່ ແລ້ວກະມື້ນີ້ກະຊິມາເອົາໃຈຊ່ວຍແມ່ບ້ານເນາະ ກະແມ່ບ້ານເພິ່ນນີ້ມາເສັງເນາະ ສອງຄົນນີ້ເນາະ. ແຕ່ວ່ານ້ອງຜູ້ຊາຍເຂົາເຈົ້ານີ້ກະ ເຂົາເຈົ້າກະເສັງແລ້ວແລ້ວ ຜ່ານແລ້ວ ແຕ່ວ່າເສັງບໍ່ຄືກັນເນາະ. ເຂົາມາຈີ້ ຈີ້ ບາງຄົນເຂົາກໍຊິຈີ້ຄືກັນ. ສອງຄົນເຂົາເຈົ້ານີ້ມາເສັງມື້ນີ້ນະ ອັນນີ້ກຳລັງ ຜູ້ທີ່ມີປະສົບການການເສັງກ່ອນ ເພິ່ນກຳລັງສອນໃຫ້ຢູ່ເນາະ. ກໍຊິນັ້ນ ຄັນຊິນັ້ນນີ້ມັນບໍ່ຖືກນະ ກຽມເລີ່ມໂລດ. ເພິ່ນຊິ ເພິ່ນວ່າເນາະ ຂໍໃຫ້ຖືກ ຄັນເຂົາຈະລົງແມ່ນກໍຖືວ່າຖືກແລ້ວ. ເບິ່ງແບບນີ້ເນາະ ເພິ່ນຈະເຮັດແບບນີ້ນະ ເພິ່ນຈະມີຫ້ອງຖືກຫ້ອງຜິດເນາະ ນີ້ເນາະ ແລ້ວເຮົາໝາຍເອົາ. ຄັນວ່າອັນນີ້ ອັນ ເວົ້າງ່າຍໆ ຄືບ້ານເຮົາຄືວ່າ ລຸ້ນອ້າຍເພິ່ນເສັງກ່ອນ ເພິ່ນແນະນຳ ເຂົາເຈົ້ານີ້ວ່າ ຄັນເສັງ ຄັນໂຕໃດບໍ່ຖືກ ມັນມີກຳມະການເນາະ ອາຈານກຳມະການເພິ່ນມາເບິ່ງແລ້ວ ຄັນເພິ່ນມາຈີ້ໆມື ແລ້ວເພິ່ນມາອະທິບາຍຢູ່ຂໍ້ນີ້ ແລ້ວສະແດງວ່າມັນບໍ່ຖືກ ຄິວປ່ຽນວ່າຊັ້ນ ຄິວລຶບຖິ້ມ ຫາໃໝ່ ອັນຂໍ້ອັນຍັງບໍ່ທັນໄດ້ໃໝ່ຫັ້ນ. ອັນນີ້ແມ່ນແລ້ວ ຕາລັກໄດ້ຕາໃບເສຍນີ້ນະ ຄົນວ່ານະ. ແຕ່ວ່າເພິ່ນບໍ່ບອກຕົວຈິງເນາະ ຄັນເພິ່ນວ່າອັນນີ້ມັນ ເພິ່ນບໍ່ບອກເດ້ ເພິ່ນຈະມາຈີ້ ບອກມັນຈະຜິດກົດເນາະ. ຄັນບອກແທ້ມັນຜິດກົດເດ້ ມັນມີຫຼາຍກົດເດ້. ຄັນຂໍ້ໃດອັນບໍ່ຖືກແລ້ວ ເພິ່ນຫາກມາຈີ້ ແລ້ວເພິ່ນມາອ່ານ ມາອະທິບາຍຢູ່ຫັ້ນແຫຼະ ສະແດງວ່າມັນບໍ່ຖືກ ສະແດງວ່າບໍ່ຖືກແລ້ວຂໍ້ນັ້ນ. ຄິວປ່ຽນ. ຄັນຂໍ້ໃດຖືກນີ້ ເພິ່ນຈະຮູ້ໄປຊິໄປແລ້ວກໍແລ້ວ. ນີ້ນະ ເທັກນິກບອກກັນແບບນີ້ເດ້ ພີ່ນ້ອງເອີຍ ເພາະວ່າເຄີຍເສັງມາແລ້ວເດ້. ເສັງມາກໍລອດຕາຍ ລອດໄປລາກເລື້ອຍໆຄືກັນ. ຕອນນີ້ກໍລໍຖ້າເສັງເນາະ ກໍປະມານ 1 ໂມງເນາະ ດຽວນີ້ກໍ 12 ໂມງແລ້ວເນາະ ອີກປະມານຊົ່ວໂມງໜຶ່ງ. ກໍມີຫຼາຍຄົນພີ່ນ້ອງມາເສັງ ກໍບໍ່ມີແຕ່ຄົນລາວ ມີກຳປູເຈຍ ມີພະມ້າ ມີອິນໂດເນເຊຍ ຟີລິບປິນ ຝຣັ່ງ ອັງກິດ ນັ້ນກໍມີແຫຼະ ແຕ່ວ່າມັນ ເຂົາກໍເສັງຄົນລະລຸ້ນຄົນລະລະດັບກັນເນາະ ເຂົາຈະເອົາມາເສັງເອັນເສັງຫຍັງ ແຕ່ພວກເຮົານີ້ມາເສັງນີ້ບໍ່ແມ່ນເສັງພາສາຍີ່ປຸ່ນພີ່ນ້ອງ ກະແມ່ນເສັງພາສາຍີ່ປຸ່ນຢູ່ ແຕ່ວ່າບໍ່ແມ່ນເສັງວ່າໃນລະດັບອັນພາສາຍີ່ປຸ່ນນະ ແບບວ່ານີ້ເສັງເລື່ອງອັນການເຮັດວຽກຊື່ໆ ນີ້ກະເຮັດວຽກກ່ຽວກັບອັນທີ່ເຂົາເຈົ້າມາເຮັດວຽກນີ້ເນາະ. ມັນກໍເສັງວັນລະດັບ ມັນຈະໄປເສັງເອັນພຸ້ນ ຄືເສັງຄືພວກເຮົານີ້ ມັນຈະເສັງ ອັນນີ້ກະນ້ອງຜູ້ນີ້ເພິ່ນກະເສັງມາແລ້ວເນາະ ອາທິດແລ້ວນິດໜ້ອຍເນາະ ກະເຂົາເຈົ້າບອກ ເພິ່ນນີ້ກະໄດ້ເສັງສອງເທື່ອເນາະ ແຕ່ຄົນນີ້ເກັ່ງຫຼາຍ ຄົນນີ້ເສັງເທື່ອດຽວຜ່ານ. ຂອບໃຈຫຼາຍໆ ລອດແບບຫງຸດຫງິດຄືກັນນະ ລອດກໍໄດ້ ລອດແບບຫງຸດຫງິດພີ່ນ້ອງ. ໄປໃສນະ? ຈັກໄປແລ້ວ ຍ່າງຂ້າມພຸ້ນແຫຼະມົນ. ເນາະ. ເຂົ້າໄປຖ່າຍທາງໃນໄດ້. ດຽວບຸນໜັກກະຊິເຂົ້າໄປຖ່າຍທາງໃນໃຫ້ເບິ່ງເນາະ ຄັນວ່າ ຄັນຖ່າຍໄດ້ເນາະ ຄັນເພິ່ນໃຫ້ຖ່າຍເນາະ ດຽວບຸນໜັກກະຊິເກັບພາບທາງໃນມາໃຫ້ເບິ່ງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ແລ້ວກະຊ່ວງພັກຜ່ອນຢູ່ນີ້ກະບຸນໜັກກະຊິຖ່າຍລອບໆບໍລິເວນແຖວນີ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນເນາະ. ນີ້ກະຈະເປັນບໍລິເວນລອບໆນະພີ່ນ້ອງ ບັນຍາກາດກະດີມື້ນີ້ນະ ບໍ່ຮ້ອນບໍ່ໜາວເນາະ ຢູ່ແຂວງໂຕນີ້ນະ ກະກຳລັງອົບອຸ່ນ. ອັນນີ້ໜ້າຈະເປັນອັນນັ້ນນະພີ່ນ້ອງ ນີ້ນະ ໜ້າຈະເປັນອັນ ແມ່ນຫຍັງ ແບບວ່າເຂື່ອນໄຟຟ້ານ້ອຍເຂົາເຈົ້ານະ ນີ້ບ່ອນເຂົາເຈົ້າປັ່ນນ້ຳນະ ປັ່ນໄຟເນາະ. ຄືຊິມີປາຢູ່ ເບິ່ງນ້ຳຂຽວເລີຍເນາະ ນີ້ເນາະ. ຢູ່ແຂວງກຶມມະເນາະພີ່ນ້ອງເນາະ ບ່ອນນີ້ມາເສັງນີ້ແຂວງກຶມມະ. ແຕ່ວ່າມື້ເຊົ້ານີ້ບຸນໜັກກໍອອກຈາກສູນພຸ້ນມາເນາະ ສູນຢູ່ນາໂກຢາພຸ້ນມາເນາະ ກໍມາໄກຢູ່ເນາະ ໄກຫຼາຍ. ກ່ອນໄດ້ເຂົ້າຫ້ອງເສັງນີ້ເປັນຈັ່ງໃດນີ້ ຄວາມຮູ້ສຶກເປັນຈັ່ງໃດ ຕື່ນເຕັ້ນບໍ່? ຕື່ນເຕັ້ນ. ຕື່ນເຕັ້ນນີ້ ກະໄດ້ຢູ່ບໍ່ນີ້? ໄດ້ ໄດ້ ໄດ້ເນາະ. ເຮົາຕ້ອງຜ່ານໄປໃຫ້ໄດ້. ແມ່ນ ຕ້ອງໝັ້ນໃຈຕົວເອງ. ເຮົາຍັງມາຮອດຍີ່ປຸ່ນໄດ້. ແມ່ນ ຂ້ອຍແມ່ນລະ ຂະໜາດຢູ່ລາວຍັງມາຮອດຍີ່ປຸ່ນໄດ້ເນາະ ອັນນີ້ຢູ່ແຄ່ພຽງປາຍມືໜຶ່ງແມ່ນບໍ່? ປາຍມືໜຶ່ງ ເຮົາຕ້ອງຜ່ານໄປໃຫ້ໄດ້. ເອົາ ຕັ້ງໃຈເອົາ ສູ້ໆ ເປັນກຳລັງໃຈໃຫ້. ຂອບໃຈຫຼາຍ ໆ. ເປັນຈັ່ງໃດນີ້? ຕື່ນເຕັ້ນ. ອີເສັງນະ? ຕື່ນເຕັ້ນຫຼາຍ. ຕື່ນເຕັ້ນຫຼາຍຫວາ? ຄືຍັງບໍ່ຮຽນ ຕື່ນເຕັ້ນ. ອັນທີ່ຮຽນມາໄປໃສໝົດແລ້ວນະ? ຢູ່ສະໝອງ. ຢູ່ສະໝອງຫວາ? ຢູ່ລະຢູ່ເດ້ ໃຫ້ມັນຢູ່ສະໝອງ ໃຫ້ມັນຈື່ ໃຫ້ມັນເສັງ ໃຫ້ມັນໄດ້ເດ້. ໄດ້ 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 ຕ້ອງໄດ້ ຜ່ານມາຫຼາຍຈຸດແລ້ວ. ກໍຕ້ອງໄດ້ ແຕ່ວ່າເອື້ອຍ ສູ້ໆ ສູ້ໆ ພາສາຍີ່ປຸ່ນວ່າຊັ້ນໃດ? ກຳ ນິຮົງໂກະ. ກຳກະປັ່ນ ກຳກະປັ່ນ. ກໍໄດ້ ແຕ່ວ່າເອື້ອຍເຈົ້າຢູ່ເປເຈົ້າກໍຍັງບອກວ່າບໍ່ໃຫ້ເວົ້າວ່າໄດ້ ຕ້ອງໄດ້ເວົ້າວ່າໄດ້ຕະຫຼອດ ໃຫ້ກຳລັງໃຈຕົວເອງ ທັງໆທີ່ວ່າຕົວເອງບໍ່ໄດ້ກໍຕາມ ຕ້ອງໃຫ້ໄດ້ ສູ້ໆ. ຄົນຕ້ອງມີກຳລັງໃຈແບບນີ້ຕົວະ. ແມ່ນແລ້ວ ຈຶ່ງຊິໄດ້. ຄົນທ່ານນີ້ກໍໃສ່ສະໝອງຄືກັນນີ້ ໃສ່ສະໝອງຫຍັງເພື່ອວ່າຢ້ານຈະບໍ່ໄດ້. ສະເໜີຊື່ສະເໜີໄວ້ເນາະ. ອັນນີ້ເພິ່ນຈະບ່ອນເພິ່ນແທກວັດອຸນຫະພູມເນາະ. ດຽວບຸນໜັກວັດແທກກ່ອນເນາະ. ເນາະ ນີ້ເຂົາເຈົ້າກໍມາເສັງຄືກັນເນາະ ນີ້ເນາະ. 102 ກັບ 103. ໜ້າຈະແມ່ນນີ້ເນາະ ໃນຫ້ອງເສັງເນາະພີ່ນ້ອງ ແຕ່ວ່າບໍ່ແມ່ນຫ້ອງນີ້ເນາະ. ອັນນີ້ກໍເຂົາເຈົ້າມາເສັງຄືກັນ ໃນຄົນຢູ່ຫັ້ນເນາະ. ຄັນຢາກກິນນ້ຳກິນໃນ ກິນຫຍັງກໍມາກົດເອົາຢູ່ນີ້ ນີ້ເນາະ ຕູ້ເພິ່ນມີໃຫ້ກົດ ມີນ້ຳ ມີກາເຟ ກໍມີເຄື່ອງດື່ມ ນ້ຳໝາກໄມ້ ນ້ຳສາລີເນາະ. ອັນໂຕນີ້ກໍນ້ຳສາລີ ໂຕນີ້ນະ 130 ເຢນພີ່ນ້ອງ 130 ເຢນ. ວິທີກົດກໍບໍ່ຍາກເນາະ ມີແຕ່ແບບນີ້ ວິທີກົດກໍເອົາເງິນປ່ອນຊະນີ້ພີ່ນ້ອງ ເອົາເງິນມາຕີ ເອົາເງິນຫຼຽນປ່ອນຊະນີ້ ເອົາມາປ່ອນເບິ່ງດູ. ຕາຍແລ້ວ ບໍ່ສະໜັບສະໜູນຈັກທີ ມາ ບໍ່ມີຫຼຽນດຽວນີ້ນະ. ໂອ້ ຄົນນີ້ໃຊ້ຫຼຽນຫຼາຍເດ້ ເຕັມກຳມື. ບໍ່ແມ່ນບັດ ເນາະ ນີ້ເນາະ ເອົາ ພີ່ນ້ອງເນາະ. ປ່ອນຊະນີ້ ມື້ນີ້ມັນກໍຈະຂຶ້ນເນາະ ມັນຈະຂຶ້ນເນາະ ເຮົາປ່ອນແລ້ວມັນຈະ ທີແລກມັນຈະເປັນໄຟສີແດງເນາະ ຄັນເຮົາປ່ອນເງິນເຂົ້າໄປແລ້ວມັນຖືກລາຄາເຮົາປ່ອນນີ້ ມັນກໍຈະເປັນສີຟ້າແບບນີ້ເນາະ ເປັນສີຟ້າແບບນີ້. ນີ້ ໂຕໃດຄັນສີແດງ ອັນເມື່ອກີ້ເຮົາປ່ອນ 130 ເຢນເນາະ ມັນກໍ ໂຕໃດ 130 ເຢນ ມັນກໍຈະຂຶ້ນສີຟ້າເນາະ. ອັນນີ້ ນີ້ 140 ມັນກໍບໍ່ຂຶ້ນນີ້ ເຫັນບໍ່ນີ້ ກໍເປັນສີແດງຢູ່. ກົດໄດ້ແລ້ວບໍ່ນີ້? ກົດອີກກິນຫຍັງ? ກໍບີບເອົາເນາະ ແລ້ວມັນກໍໂຍນລົງມານີ້ພີ່ນ້ອງ ບັດນີ້ນະ. ໄຂເອົາຢູ່ນີ້ ເພາະວ່າມັນຕົກລົງມາກໍໄດ້ ເພາະວ່າມັນໂຍນ ໄຂມານີ້ແລ້ວກໍກິນບັດນີ້ນະ. ເອົາ ກິນໃຫ້ເພິ່ນ ມຶງກໍກົດແລ້ວກໍກິນຕົວເນາະ. ໂອ້ຍ ກິນນ້ຳກໍອາຍຊະເດີ ຄົນນະເນາະ. ເພິ່ນກໍຊິເອົາເຂົ້າຫ້ອງເສັງລະບັດນີ້ນະ. ນີ້ເນາະ ອັນນີ້ຈະເປັນຫ້ອງເສັງເພິ່ນໃນນີ້ເນາະ. ເພິ່ນກໍຈະມີອະທິບາຍກ່ຽວກັບກົດລະບຽບການເສັງເນາະ. ອັນນີ້ກໍເພິ່ນຢາຍເຈ້ຍໃຫ້ກັນ ນີ້ກໍຢາຍເຈ້ຍເປັນຊື່ ນີ້ຄືວ່າ ເພິ່ນຢາຍເຈ້ຍເປັນຊື່ເປັນຫຍັງ ເຊັກເບິ່ງຊື່ນາມສະກຸນທີ່ຈະເຂົ້າໄປເສັງເນາະ. ມັນກໍມີຫຼາຍບໍລິສັດ ຫຼາຍຄົນ ຫຼາຍຕ່າງຊາດມາເນາະ. ເພິ່ນກຳລັງຮຽນກົດລະບຽບກັນຢູ່ໃນກັນຢູ່ເນາະ ແຕ່ວ່າເຮົາກໍເຂົ້າບໍ່ໄດ້ເນາະ ເຮົາເປັນຄົນນອກ ເພິ່ນບໍ່ໃຫ້ເຂົ້າເນາະ ເຮົາກໍໄດ້ຢູ່ນອກຖ້າ. ອາຈານເພິ່ນບໍ່ໃຫ້ຄົນນອກເຂົ້າເນາະ ມີແຕ່ໃຫ້ແຕ່ອາຈານຜູ້ທີ່ເພິ່ນແປພາສາຫັ້ນເນາະ ໄປໃຫ້ ໄປແປ ໄປອະທິບາຍໃຫ້ເຂົາເຈົ້າຟັງເນາະ. ອັນນີ້ກໍເຂົາເຈົ້າມາເສັງຄືກັນເນາະນີ້. ດຽວເຮົາກໍຊິເລາະຢູ່ນອກຖ້າເນາະພີ່ນ້ອງເນາະ ຖ້າເພິ່ນເສັງແລ້ວເນາະ ແຕ່ບຸນໜັກກໍຊິພາເລາະໆ ລອບບໍລິເວນນີ້ ພາພໍ່ແມ່ທ່ຽວບໍລິເວນນີ້ຖ້າເນາະ. ແລ້ວເຮົາກໍໄດ້ອອກມານອກກ່ອນເນາະພີ່ນ້ອງ ກໍນັ່ງຖ້າເຂົາເຈົ້າກໍນັ່ງບໍ່ໄຫວເນາະພີ່ນ້ອງເນາະ ເມື່ອຍ ກໍເລີຍພາພີ່ນ້ອງອອກມາຍ່າງຫຼິ້ນ ມາເລາະເບິ່ງລອບໆຕຶກອາຄານນີ້ເນາະ. ຂຶ້ນໄປໄດ້ບໍ່ ຄືຊັ້ນເທິງນີ້ ຄັນໄດນີ້? ບໍ່ ບໍ່ ເຂົາຈັບເລີຍ ນະ. ເອົາ ອີຈັບອີຫຍັງ ເຂົາວ່ານະ. ງາມດີແຮະພີ່ນ້ອງ ເພິ່ນປູກກົກໄມ້ລຽບແຄມທາງນີ້ນະ. ບ່ອນຈອດລົດ ອັນນັ້ນເນາະ ຈອດລົດບັສພີ່ນ້ອງ. ເມື່ອກີ້ກໍເຈີຄົນລາວຄົນໜຶ່ງເນາະພີ່ນ້ອງເນາະ ເຂົາເຈົ້າມາຮຽນຢູ່ຍີ່ປຸ່ນ ມາ ເພິ່ນເປັນຕົວແທນບໍລິສັດ NMS ເນາະ ເພິ່ນເປັນຕົວແທນບໍລິສັດ NMS ເພິ່ນມາສົ່ງ ສົ່ງເດັກຝຶກງານມາ ເສັງເນາະ ບໍ່ກິນເນາະ ກໍເລີຍຢືນລົມເພິ່ນບຶດໜຶ່ງເນາະ. ໂອ້ ນ້ຳໃສດີຄັກເລີຍພີ່ນ້ອງ ຈົນຂຽວເລີຍ. ໜ້າຈະມີປາຢູ່ພື້ນເນາະ ແຕ່ນ້ຳມັນໄຫຼແຮງຄັກ. ອັນນີ້ເປັນເດີ່ນ ເປັນເດີ່ນ ເດີ່ນອີ່ຫຍັງອັນນີ້ ເດີ່ນສວນ ບ່ອນນັ່ງຫຼິ້ນເພິ່ນເນາະ. ຊອກບ່ອນສູບຢາ. ໂອ້ ຢູ່ຕຶກເມື່ອກີ້ກໍໄດ້ມີບ່ອນສູບຢາ. ຄືບໍ່ສູບຢູ່ໃນຕຶກພຸ້ນ? ຢູ່ໃນຕຶກ ຄັນມີຫ້ອງໜຶ່ງຂ້າງເຮົານັ່ງ. ບ່ອນຕຶກ ບ່ອນເຂົາແປງໃຫ້ໂດຍສະເພາະບ່ອນສູບຢານະ. ແຕ່ວ່າມັນບໍ່ມີ ຈະໄປຫາບ່ອນນັ້ນນະ ເອົາແລ້ວຈະໄປ ຈະຊິໄດ້ສູບ. ເອີ ພີ່ນ້ອງ ທາງລົດຫັ້ນນະ. ສອງຄົນນີ້ກໍຊອກບ່ອນສູບຢາວ່າຊັ້ນ. ໄປທາງ ໄປນະ ແດດ ແດດດຳ. ໂອ້ ຕາຍແລ້ວເນຍ ຊວນໄປຍ່າງ ບໍ່ຢາກຕາກແດດ ຢ້ານດຳຊັ້ນພີ່ນ້ອງ. ເບິ່ງຄົນລະຈົນເຫຼື້ອມຕາຢູ່ດຽວນີ້ເນາະ. ຕອນນີ້ກໍທ້ອງລົງແລ້ວເດີພີ່ນ້ອງເອີຍ ຢາກກິນເຂົ້າອີກແລ້ວ. ຢາກກິນເຂົ້າອີກແລ້ວ. ກິນເຂົ້າມື້ກີ້ນີ້ຫັ້ນ ຢາກອີກຕື່ມລະ. ໂພດໄກວ່າ ຂະໜົມເດ້ ບໍ່ໄດ້ກິນມາ. ເອົາລະເນາະ ພໍ່ແມ່ພີ່ນ້ອງເນາະ ບັດນີ້ເຮົາກະງ່ອງຖ້າເພິ່ນເສັງມາແລ້ວເນາະ. ເປັນແນວໃດເສັງນະ ໝັ້ນໃຈຈັກເປີເຊັນ? ໝັ້ນໃຈ 100. ໝັ້ນໃຈ 100 ໂອ້ ໝັ້ນໃຈ 100 ໄວ້ກ່ອນ. ນີ້ດີໆ ເອົາຄວາມໝັ້ນໃຈໄວ້ກ່ອນເນາະ. ບັດບໍ່ໄດ້ລະກະເສັງໃໝ່. ຂໍ້ ມີຈັກຂໍ້ທັງໝົດນະ ເສັງນະ? 20 ຂໍ້. ມີ 20 ຂໍ້. ກະວ່າໝັ້ນໃຈເຮັດຮູ້ແທນປະມານຈັກຂໍ້ນີ້? ໝັ້ນໃຈເຂົາຫັ້ນໃຫ້ໄດ້ເກົ້າຂໍ້ ຕ້ອງໝັ້ນໃຈເກົ້າຂໍ້ໄວ້ກ່ອນ. ໝັ້ນໃຈເກົ້າຂໍ້ ເຫຼືອນັ້ນໄດ້ມົ້ວ. ມົ້ວ. ໂອ້ ຖາມຫາໄດ້ໂກງ ເກືອບໄດ້ເຄິ່ງໜຶ່ງແລ້ວເດ້ພີ່ນ້ອງ ເກົ້າຂໍ້ອີກ 11 ຂໍ້ເດ້ມັນນະ. ເກົ້າຂໍ້. ເຂົາເວົ້າເຈົ້າກິນ ເອົາມານີ້ກິ ຊີແມ່ນບໍ່ ເອົາແກນ ນີ້ເດ້ ປຸກໜຶ່ງ. ເປັນໃດບໍ່ກິນນະ ເສັງນະ ເປັນໃດ? ຜ່ານ ຜ່ານ. ຜ່ານຢູ່ຫວາ? ຜ່ານ. ໝັ້ນໃຈຈັກເປີເຊັນ? ໝັ້ນໃຈ 100. 100 ອັນນີ້ກໍ 100 ກັນນະ ນີ້ນະ. 100. 100 ແຕ່ວ່າອັນຖົງມືອັນເອົາສີດຢາເອົາອອກນອກເນາະ. ໂອ້ ບໍ່ຮູ້ແນວເດ້ພີ່ນ້ອງ. ໃຈກັນນະ ເອີ ບໍ່ໄດ້ແລ້ວ. ຕອນໂຕຍົກໂປມາເລີຍວ່າ ເອົາລະຂ້ອຍເຮັດຈັ່ງໃດ ສົມພອນຍົກໂປສອງ ໄອ້ນັກ ມາຕາແນ່. ອັນນີ້ກໍຈະເປັນລຸ້ນອ້າຍເຂົາເຈົ້ານີ້ເນາະ ແຕ່ວ່າເສັງກ່ອນແລ້ວເຂົາເຈົ້ານີ້ນະ. ເຮົາເຮັດ ອີກໄກວ່າດ້ານແມ່ ອີກໄກວ່າລາວຊື້ໄຂ່ລິມາດ. ຢູ່ທາງຫຼັງມີແຕ່ເສື້ອຜ້າເນາະ ແລ້ວກໍຂອງຢູ່ຂອງກິນ. ໃຫ້ຢູ່ ໃຫ້ຢູ່ ໃຫ້ ແຕ່ບໍ່ໃຫ້ເຕັມຫ້ານະເນາະ. ກະຫຼຸບໂດດຄໍອີກນັ້ນລົງ. ອັນນີ້ມັນກຳລັງປຶກສາຜົວເພິ່ນຢູ່ນີ້ເນາະ. ຍັງບໍ່ໄດ້ຄະແນນຫຼາຍ. 鎌原が一番近くて、で、次、大笹で、最後が田代が一番遠い。 はい。 で、まず、私は、今日、黒岩和俊さんのところで泊まります。泊まりますけど、あなたたち先に送って、大笹行って、で、田代行って、鎌原に帰ってきます。ということにします。その方が順番に行って、最後、私だけ帰ってくるだけなので、忘れ物も多分ないと思うので、それで行きます。私が最後。あなたたちが一番最初。 ໂອ້ຍ ສຸດທ້າຍ ສຸດທ້າຍແມ່ນຄົນດຽວ. ຄົນດຽວ ສຸດທ້າຍຄົນດຽວ. ມານອນນີ້ນະ. ເພິ່ນນີ້ໄປສົ່ງແຕ່ລະບ່ອນກ່ອນເນາະ ເພິ່ນບອກເມື່ອກີ້ນະ ໄປເສັງມະລະກອນລະມາຂ້ອຍ ແລ້ວອັນພວກເຈົ້ານີ້ເພິ່ນຈະໄປເປັນ ໄປສົ່ງບ່ອນສຸດທ້າຍ. ມັນຢູ່ໄກ ຫຼືວ່າເພິ່ນຊິໄປສົ່ງໄວ້ແຄມຫ້ວຍແຄມຮ່ອງຊະກໍບໍ່ຮູ້ແຫຼະ ພວກເຈົ້ານີ້ນະ ຍ່າງເປກະເປົາແບບວ່າຄືນັກທ່ອງທ່ຽວນີ້. ມີແຕ່ວ່າເມຍເອີຍ ເມຍຂ້າໄປລາໃຫ້ນ້ອງໆ ຈະເກັບເຂົ້າຂອງ ເກັບເຂົ້າຂອງໜີລົງຈາກເຮືອນ. ໄດ້ໄປເຫັນບ່ອນຂ້ອຍ ບ່ອນເຂົາເຈົ້າອີກແລ້ວເນາະ. ເອົ້າ ໃຫ້ພີ່ສົ່ງຂ້ອຍຫາສົມພອນເຫັນ. ບໍ່ຫຍັງວ່າ ເປັນຄຳກອນອີ່ຫຍັງ ແມ່ນຫຍັງ? ໄປແວ່ເອົາດອກ ຊິເອົາຫົວຊິເຂົາ ລືມຫົວໃສ່ ຫົວນະ ຫົວຊິເຂົາ ຊິເຂົາ ໄປຄຸນກ່ອນ ລະມາຫາຂ້ອຍ ໄປຕະຫຼາດໄທແລ້ວ ອີຝາກຊື້ໝາກຫຸ່ງ ໝາກຫຸ່ງມັນຍັງມາໃຫ້ແລ້ວ ອີລົງ ວັດລົງໄປຊື້ເຄື່ອງແລ້ວອີກເອົາ ໄປເທໝໍ່ໆຫັ້ນໜຶ່ງ. ເອົາເນາະພີ່ນ້ອງເນາະ ບັດນີ້ເຮົາກະຊິອອກເດີນທາງກັບເຂ ຄມກ່ອນເນາະ ກັບຫ້ອງກັບເຮືອນກັນບັດນີ້ນະ. ເຊິ່ງແລ້ວກໍໄດ້ເດີນທາງອີກປະມານຢູ່ຈັກຊົ່ວໂມງນີ້ ປະມານ 2 ຊົ່ວໂມງເນາະ 2 ຊົ່ວໂມງ 2 ຊົ່ວໂມງກວ່າປານນັ້ນແຫຼະພີ່ນ້ອງ. ປານນັ້ນ. ຂອບໃຈ FC ເນາະ ຝາກກົດໄລ ກົດແຊ ແລະ ກົດ Subscribe ກົດຕິດຕາມເພື່ອເປັນກຳລັງໃຈໃຫ້ກັບທີມງານເຮົາແດ່ເນາະ. ມື້ນີ້ເຮົາກະຊິຂີ່ລົດກັບໄປເລື້ອຍໆເນາະ. ບຸນໜັກກະຊິປິດຄລິບຝາກພໍ່ແມ່ພີ່ນ້ອງໄວ້ສ່ຳນີ້ເນາະ. ໄດ້ເຈີກັນ EP ໜ້າເນາະ. ບາຍບາຍ. さよなら。 さよなら。 ບາຍບາຍ FC ເດີ. さよなら。 ໄປກ່ອນເດີ. ບາຍບາຍ.